ສະບາຍດີ ເຊົ້າວັນທິດ ມື້ນີ້ເຮົາຈະພາໄປເລາະເບິ່ງສວນ ສວນທະນູ ຄືແມ່ເຖົ້າເປັນໄກນຳທ່ຽວ. ໄປເບິ່ງກັນ. ອັນນີ້ບ່ອນເຂົາເຈົ້າລ້ຽງຄອກງົວ ຫຼື ຄອກຄວາຍເຂົາເຈົ້າ. ອັນນີ້ເປັນສວນໝາກແຕງນີ້ ສວນຂອງແມ່ເຖົ້າ ເພິ່ນປູກຢູ່ຕະຫຼອດ. ແມ່ເຖົ້າພາມາເບິ່ງ. ໄປ ກຳລັງດອກເນາະ ກຳລັງເປັນດອກ ຍັງບໍ່ເປັນໝາກເທື່ອຫວາ ເປັນໝາກ ຍັງບໍ່ເປັນໝາກ ກຳລັງໝາກນ້ອຍເນາະ. ຄົນທີ່ເຈາະໝາກນ້ອຍແລ້ວເນາະ. ໂອ້ ໝາກນ້ອຍເນາະ ຍັງນ້ອຍນະ ຍັງນ້ອຍ ບໍ່ເປັນກິນ ນີ້. ອັນນີ້ບໍ່ໄດ້ໃສ່ຝຸ່ນຫຍັງຫວາ ມີແຕ່ປູກທຳມະຊາດເລີຍນີ້. ປອດສານພິດອີ່ຫຼີເນາະ. ໃຫຍ່ກ່ອນເລີຍນີ້ນະ. ນີ້ ມັນໃຫຍ່ແລ້ວ ປິດມາຂາຍເດີ 13 ເດີ ປິດປະມານ 3 ລ້ານເດີ. ເຫັນບໍ່? ເປັນສາລີກໍຍັງບໍ່ເປັນເນາະ ສາລີກໍຍັງບໍ່ເປັນ ເດ້. ເດ້ ໜ່ວຍນີ້ໃຫຍ່ກວ່າໝູ່ນະ ໜ່ວຍນີ້ນະ ເດ້ ໃຫຍ່ກວ່າໃຫ້ຂ້ອຍນີ້ ໃຊ່ ນີ້ ຂ້ອຍວ່າໃຫຍ່ກວ່າໝູ່ນະ ເນາະ. ໝາກແຕງຫຍັງນີ້? ອັນສາລີ ສາລີກໍປູກທຳມະຊາດ. ກໍທັງຫຼັງກໍມີແຕ່ສາລີລູກ. ຕອນນັ້ນແມ່ນປູກແຕ່ຫອມເດ້ເນາະ ຕອນນັ້ນແມ່ນປູກແຕ່ຫອມເດ້ເນາະ ອອກໜ້າຝົນລະປູກຖົ່ວດິນ. ຕະຍອງແຫຼະນີ້ ຮະ? ຕະຍອງໝົດແຫຼະ ສະຫຼີນີ້ ຕະຍອງ ເຂົາເອີ້ນວ່າຕະຍອງນະ. ຕາກຍອງລະມັນເປັນຫຍັງ? ນັ້ນມັນຕະຍອງ ອອກຍອງເຂົາ ນີ້ ໜ່ວຍກໍເປັນ ໜ່ວຍກໍແຫ້ວ ໂຮບຍອງນີ້ ເພິ່ນອອກຍອງເມີແລ້ວກໍເປັນກິນ. ຄືແບບນີ້. ແນວນີ້ມັນຈະແຫ້ວແລ້ວນີ້ ອັນນີ້ນີ້ ເປັນລະ ຍັງ ອີກຈັກໜ້ອຍ ອີກຈັກໜ້ອຍ ມັນຍັງອ່ອນໂພດ. ອັນນີ້ເພິ່ນວ່າຕາກຍອງ ມັນແຫ້ວອີກຈັກໜ້ອຍ. ບັນຍາກາດຢູ່ສວນເຂົ້າໂພດສາລີ ສາລີຫຍັງນີ້? ພັນເຂົ້າໜຽວ ພັນເຂົ້າໜຽວນີ້ ມີແຕ່ພັນເຂົ້າໜຽວເບິດເນາະ ເຂົາເຈົ້າປູກເນາະ. ບໍ່ແມ່ນສາລີນ້ຳເຜິ້ງເນາະ. ບໍ່ແມ່ນ ບໍ່ ສາລີນ້ຳເຜິ້ງນະ ບໍ່ມັກ. ມັນຫວານເດ້ ມັນຫວານ ມັນຫວານ ແລ້ວມັນຫຍ້ຳເປັນດັງຄຶດໆນີ້ນະ. ເນື້ອມັນອັນນັ້ນໃຫຍ່ເດ້ ແກ່ນມັນໃຫຍ່ ຝັກໃຫຍ່ອີກ. ໂອ້ ງາມເນາະ. ເຈົ້າປູກນີ້ເຈົ້າໃສ່ຈັກແກ່ນນີ້? ສາມ ສີ່ ຫົກແກ່ນ. ຫ້າແກ່ນ ຫົກແກ່ນ. ອັນນີ້ປອດສານພິດ. ຢູ່ແຈຫັ້ນ ເບິ່ງ ເດ ຢູ່ທາງກ້າມຂວາເຈົ້າ ກ້າມຂວາມືຫັ້ນ. ເດ ເດ ເດ. ໂອ້ ເດ ອີກສອງສາມມື້ກໍໃຫຍ່ແລ້ວ. ນີ້ຄືສວນໝາກແຕງ ສວນສາລີ. ບັດນີ້. ອັນນີ້ຄືອໍແກນິກເບິດ ບໍ່ໃສ່ປຸ໋ຍ ປູກແບບທຳມະຊາດ ດິນດຳນ້ຳຊຸມອີ່ຫຼີ. ລ້ອມຮົ້ວບໍ່ໃຫ້ງົວເຂົ້າ. ຢູ່ໄຮ່ຢູ່ສວນຄືເກົ່າມື້ນີ້. ອັນນີ້ຄືທາງໄປສວນຫຍ້າ ຫຼືວ່າໄປໄຮ່ໄປສວນ. ຊົມບັນຍາກາດຢູ່ສວນ. ຢູ່ພີ້ ສະຫຼັດເຂົາເຈົ້ານີ້. ອັນກໍອີກເຈົ້າໜຶ່ງນະ. ອັນນີ້ຊາວບ້ານເຂົາເຈົ້າຈະລ້ຽງຄວາຍຢູ່ແບບນີ້ ໃສ່ຄອກໄວ້. ເຂົາເຈົ້າຈະຕັດຫຍ້າໄວ້ຫັ້ນ ເຂົາເຈົ້າວ່າເອີ້ນຄອນ. ອັນນີ້ກໍສວນໝາກແຕງ. ສວນໝາກແຕງ ປູກໝາກແຕງ ປູກສາລີ. ຢູ່ຊຽງຂວາງມື້ນີ້ກໍອາກາດລົມເຢັນໜາວນະ. ໝາກແຕງເຂົາເຈົ້າໜ່ວຍໃຫຍ່. ອັນນີ້ກໍຄືທາງໄປສວນເຂົາເຈົ້າ ໄປໄຮ່ໄປສວນທາງນີ້ ຫຼືໄປສວນຫຍ້າ. ຍາມນີ້ເຂົາເຈົ້າຈະຈູດ ເຂົາເຈົ້າຈະຈູດສວນຫຍ້າ ແລ້ວເຂົາຈະຫວ່ານ ຫຼັງຈາກຈູດແລ້ວ ໄດ້ທິດໜຶ່ງສອງທິດ ເຂົາເຈົ້າກໍຈະຫວ່ານ ຫວ່ານແກ່ນຫຍ້າໄວ້ ຝົນຕົກໃສ່ຫຍ້າຂຶ້ນ. ຄືແຕ່ລະປີເຂົາເຈົ້າຈະເຮັດແບບນີ້ເພື່ອເອົາໄວ້ລ້ຽງສັດ ລ້ຽງງົວ ລ້ຽງຄວາຍ. ຂັ້ນໄດ. ອັນນີ້ກໍຄືທໍ່ນ້ຳທີ່ເຂົາເຈົ້າໃຊ້ໃນໝູ່ບ້ານຫັ້ນ ເຂົາເຈົ້າເຮັດອ່າງຢູ່ເທິງພຸ້ນ ຕໍ່ທໍ່ມາ ເອົາກອກໃສ່ເຮືອນລະຫຼັງ ເຮືອນລະຫຼັງ. ອັນນີ້ຈະໃຊ້ນ້ຳຫ້ວຍ ບໍ່ໄດ້ໃຊ້ນ້ຳບາດານ ຫຼືວ່ານ້ຳປະປາ ໃຊ້ນ້ຳຫ້ວຍ. ໄກ່ຂາວ. ສວນເຂົາເຈົ້ານີ້ ເຈົ້າຈະລ້ຽງເປັດລ້ຽງໄກ່ໄວ້ແຖວນີ້ແຫຼະ ລິມນ້ຳໜອງນ້ຳຫ້ວຍ. ອັນນີ້ເຂົາເຈົ້າມາອາບນີ້ກໍໄດ້ ຫຼືວ່າມາຊັກເຄື່ອງ. ເປັດລອຍຫຼິ້ນນ້ຳ. ນີ້ຈະເປັນໜອງຂອງພໍ່ເຖົ້າແມ່ເຖົ້າ ໜອງຢູ່ຫຼັງຮ້ານ. ປາດຸກຫຼາຍໆເດ້ເນາະ. ປູກອ້ອຍໄວ້ແຄມໜອງນະ. ເປັດໄກ່ຂອງແມ່ເຖົ້າ. ກໍມີແຕ່ເອົາຮຳເອົາເຂົ້າເກືອ.